ດໂທ້ ພີ່ນ້ອງເອີຍ ເຂົາເຈົ້າຍ່າງກັນໄດ້ຈັ່ງໃດ ພຸ້ນ ຍ່າງຕາກແດດເນາະ ອອກແຕ່ເຊົ້າພຸ້ນແຫຼະ ມື້ວານນີ້ນະ ພຸ້ນ ໝູ່ບ້ານພໍ່ທອງເຫຼືອງເຮົາເນາະ ນີ້ ນີ້ນະ ທີ່ນີ້ແຫຼະພີ່ນ້ອງເອີຍ. ດຽວນີ້ກະຝຸ່ນ EPM ພີ່ນ້ອງເອີຍເນາະ ກະຖືວ່າຫຼາຍຂະໜາດພີ່ນ້ອງ ໜ້າຈະແມ່ນ EPM 2.5 ພຸ້ນແຫຼະພີ່ນ້ອງເອີຍ. ພຸ້ນນະ ເຂົາເຈົ້າກະຍ່າງໄປຕາມເສັ້ນນີ້ ໄປພຸ້ນ ໄປພຸ້ນ ໄປພຸ້ນ. ເມື່ອກີ້ບ່າວບຸນນຳໄດ້ໂທຫາພໍ່ຫວານເນາະພີ່ນ້ອງເນາະ ກະຖືວ່າບໍ່ເຫັນເຂົາເຈົ້າແລ້ວ ເຂົາເຈົ້າໜ້າຈະມຸ່ງໜ້າຂຶ້ນໄປຈອມພູພຸ້ນແຫຼະພີ່ນ້ອງເອີຍເນາະ. ນີ້ ເຫັນບໍ່ ຂຶ້ນໄປຈອມພູພຸ້ນລະ ອັນໃດກະບໍ່ເຫັນຫຍັງເລີຍພີ່ນ້ອງ ມືດໝົດພີ່ນ້ອງເອີຍເນາະ. ກະຖືວ່າທາງນັ້ນກະເປັນໄຟລາມປ່າມາເດ້ພີ່ນ້ອງເອີຍເນາະ. ຕອນເວັນເຮົາອາດຈະບໍ່ເຫັນ ແຕ່ວ່າກາງຄືນເຮົາຈະເຫັນເປັນແສງມາພີ່ນ້ອງເອີຍ. ປາດ ພີ່ນ້ອງ ບໍ່ຮູ້ຊິເຮັດ ໂທຫາພໍ່ຫວານກ່ອນເນາະ. ມື້ຄືນນີ້ນອນນີ້ເດ້ນີ້ນະ. ໃຜວະນີ້ ເອີ ບໍ່ຫວາດ ເສດເດັກນ້ອຍນີ້ ແລ້ວໄປໃສ ເຂົາເຫັນກັນບໍ່ນີ້? ເຊີນຊະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ເປັນຄລິບທີ່ບ່າວບຸນນຳຈະໄດ້ໄປນຳເອົາເບິ່ງວິຖີຊີວິດຂອງລູກໆ ພີ່ນ້ອງເອີຍເນາະ. ແຕ່ຕອນນີ້ພາກັນເຊັກໄຟກໍຖືວ່າປົກກະຕິແລ້ວພີ່ນ້ອງ ແຕ່ວ່າໃຫ້ເຄີຍໄປເບິ່ງວ່ານ້ຳຂຶ້ນບໍ່ ພີ່ນ້ອງເອີຍເນາະ. ເພາະທີ່ເຮົາເຊັກມື້ວານນີ້ຂຶ້ນແລ້ວ ໝົດ ຄັນວ່ານ້ຳນີ້ຂຶ້ນກໍຖືວ່າໝົດຄວາມເປັນຫ່ວງພີ່ນ້ອງເອີຍ. ຖືວ່າ 4 ລ້ານປາຍພີ່ນ້ອງ ຖືວ່າຖືກຢູ່ 6-7 ພັນແລ້ວພີ່ນ້ອງເອີຍເນາະ ຊື້ເຄື່ອງນີ້ນະ. ແລ້ວກໍຈະໄປນຳລູກໆ ການນຳຄັ້ງນີ້ບ່າວບຸນນຳຈະແບບ ຈະບໍ່ໃຫ້ກິນເຂົ້າກິນນ້ຳພີ່ນ້ອງເອີຍເນາະ. ບ່າວບຸນນຳຈະໄປເບິ່ງຈົນທີ່ວ່າເຂົາເຈົ້າຢາກ ຈຶ່ງໃຫ້ກິນ ຈຶ່ງພາເຂົາກັບເນາະ. ຄັນຊວນເຂົາບໍ່ກັບ ເປັນຈັ່ງໃດນ້ອງ ຂຶ້ນບໍ່? ຮະ? ບໍ່ຂຶ້ນເດ້ ບໍ່ຂຶ້ນເນາະ ບໍ່ຂຶ້ນເນາະຫວາ? ບໍ່ດັງເລີຍເນາະ. ມັນເປັນນ້ຳໄດ້ເຕ້ຊັ້ນນະ. ບໍ່ທາງຂວາງ ບໍ່ທາງຂວາງນັ້ນ ອັນນັ້ນຕົວປິດຕົວເປີດ. ເອົ້າ ໂອ້ ມັນຕັດເນາະ. ເອີ ເບິ່ງ ສະແດງວ່າເນາະ ຖອດຕົວນີ້ອອກ ຖອດກ່ອນ ຖອດອອກ. ສະແດງວ່າອັນນີ້ມັນຕັດຟິວເລີຍນະ. ເອີ ເອົາ ສົມມຸດຖອດອອກແລ້ວເນາະ ນະ. ໂອ້ ສະແດງວ່າມັນເປັນນ້ຳໄດ້ບໍ່ຫື? ແລ້ວນ້ອງສຽບດູ ສຽບມັນຕັດລົງເລີຍບໍ່? ໂອ້ ມັນຕັດ. ໂອ້ ສະແດງວ່າມີຟິວຕັດ. ປ້າ ມັນແມ່ນແນວໃດ ມັນເປັນນ້ຳໄດ້ຕິນ້ອງ? ເບິ່ງ ມອດກ່ອນ ມອດກ່ອນ. ເອີ ມອດຕົວນັ້ນ ເອີ ມອດລົງ. ໄປ ເຮົາໄປປ່ຽນອັນ ຕໍ່ໄດ້ທາງໃໝ່ ລອງເບິ່ງດູ. ໄດ້ນີ້ເປັນແນວໃດພີ່ນ້ອງເອີຍ? ໄປລອງຢູ່ພຸ້ນກໍຄືວ່າໄດ້. ຊັ້ນກໍຊິແມ່ນໄປປ່ຽນໄດ້ຕື່ມອີກແລ້ວນັ້ນນີ້ນະ. ແມ່ນແນວໃດວະ? ເບິ່ງ ມັນເປັນແນວໃດລະບົບໄຟນີ້ ພີ່ນ້ອງເອີຍ? ໄມ້ນີ້ເພິ່ນກໍເອົາໄປກົບແລ້ວເນາະພີ່ນ້ອງເນາະ ກຽມເຮັດເຮືອນໝົດແລ້ວ. ໂອ້ ດີແຕ່ມັນມີຟິວຕັດເນາະ. ພໍດີ ໂອ້ ພີ່ນ້ອງ ຂອງແທ້ແທ້. ໂອ້ ມັນຈະມີຟິວຕັດອອກໃຫ້ເລີຍ. ເອີ ເອົາຊັ້ນນີ້ ນ້ອງປ່ຽນມານີ້ ປ່ຽນຕໍ່ ຝັ່ງນີ້ເປັນຝັ່ງນີ້ເບິ່ງ. ຄັນວ່າບໍ່ເປັນ ຄັນວ່າບໍ່ໄດ້ນີ້ ສະແດງວ່າເປັນນຳໃດເນາະ. ຖືວ່າທຸກຈັກແລ້ວເປັນອັນນີ້ໝົດເນາະ. ແມ່ນ ມີເຄື່ອງທີໜຶ່ງມາກໍຈົນດັບ ບໍ່ ອັນນັ້ນໜ້າຈະບໍ່ມີສະວິດ ພີ່ນ້ອງເອີຍ ມັນເນາະ. ແລ້ວອັນນີ້ມີສະວິດຕັດເດ້ເນາະ. ໂອ້ ເອົາ ປິ່ນຟາງບັດນີ້ ປິ່ນຟາງ. ຄັນບໍ່ໄດ້ແລ້ວກໍຖືວ່າຮູ້ແລ້ວ ຮູ້ຈຸດຂໍ້ເສຍຂອງມັນ ກໍຄືນ້ອງຕໍ່ຕົວນີ້ຊົ່ວຄາວເດີ ຕໍ່ຊິເປີດຊົ່ວຄາວ ແລ້ວອ້າຍໄປນຳຈຸລູກມາ ແລ້ວອ້າຍຊິເອົາຈັກຕົວນີ້ໄປລອງ ລອງໄດ້ຢູ່ພຸ້ນເລີຍ. ໄປລອງໄດ້ຢູ່ຮ້ານເລີຍເນາະ. ໂດຍ. ລອງປ່ຽນຕໍ່ຟາກເດີບັດນີ້ ຈາກຟາກໜຶ່ງເປັນຟາກໜຶ່ງບັດນີ້. ບ້າ ປົກກະຕິມັນບໍ່ລຳເປັນຫຍັງນະ ໄຟ ປົກກະຕິບໍ່ນັ້ນນະ ເນາະ. ທາງໃດກໍທາງໃດນະເນາະ ໄຟຕົວນີ້ນະເນາະ. ແມ່ນ. ຄັນບໍ່ໄດ້ລະເຮົາຮູ້ລະເປັນນຳໃດ ເພາະວ່າໄປລອງໄດ້ຢູ່ພຸ້ນ ຖືວ່າປົກກະຕິໄດ້ ພີ່ນ້ອງເອີຍ. ໂອ້ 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 ພີ່ນ້ອງ ລອງເບິ່ງບາດນີ້ ປິດຟາກແລ້ວເນາະ. ປິດຟາກແລ້ວ. ຄັນບໍ່ໄດ້ແລ້ວກໍມີແຕ່ ໃສ່ແຄ່ວ່າຫ້ອຍລົງໄວ້. ອ້າຍຮູ້ ເພາະມັນຕັດລົງແລ້ວເດ້ ມັນບໍ່ມີໄຟເຂົ້າເລີຍເດ້ ມັນຕັດແລ້ວ. ດີແຕ່ມັນມີສະວິດຕັດ ພີ່ນ້ອງ ຄັນວ່າມັນກັນຊັອດເດ້ ໂອ້ ໄດ້ເລື່ອງ ພີ່ນ້ອງ ຈັກຕົວນີ້ໄດ້ເລື່ອງເນາະ. ແບບວ່າຄັນສົມມຸດເຮົາສຽບໃສ່ແລ້ວ ຄັນມັນມີກັນຊັອດແລ້ວມັນຕັດເອງນະເນາະ ແລ້ວຈັກມັນຍັງດັງຄືເກົ່າເດ້ ແຕ່ວ່າລະບົບໄຟມັນຈະຕັດ ພີ່ນ້ອງເອີຍ. ຄັກເນາະ ດີ ດີໆ. ຊັ້ນໄປເບິ່ງກ່ອນ ແລ້ວມີຫຍັງກໍຢູ່ເຮືອນເບິ່ງອັນທ້າຍເດີ ອ້າຍຊິເຂົ້າໄປນຳເອົາຈຸລູກອອກມາ ເພາະວ່າພີ່ນ້ອງເອີຍ ເຮືອນກໍຊິແລ້ວ ຢາກໄດ້ຈຳນວນພົນດຽວນີ້ ບໍ່ແມ່ນຫຍັງພີ່ນ້ອງເອີຍ ຢາກໄດ້ຈຳນວນພົນມາຢູ່ຫຼາຍໆ ເພາະພາກລັດເພິ່ນກໍເປັນຫ່ວງເປັນໃຍເດ້. ເອົາໄປເອົາມາຊິໄປຢູ່ແນວນັ້ນບໍ່ໄດ້ເດ້. ຄັນບໍ່ໄດ້ແທ້ໆກໍຈຳເປັນ ເອົາແຕ່ເຮົາຢູ່ ສາວລີແລ້ວລາວກໍບໍ່ໄປເດ້. ເບິ່ງ ຕິດລະລອງດູບາດນີ້. ນີ້ເປີດໄຟພີ່ນ້ອງເອີຍເນາະ. ໂອ້ ໄດ້ເລື່ອງ ຄັນວ່າໄຟຊັອດມັນຈະຕັດລົງເລີຍພີ່ນ້ອງເອີຍ. ໂອ້ຍ ປາກຫຍັງວະ. ຕິດເບິ່ງເນາະ. ຄັນບໍ່ໄດ້ແລ້ວແມ່ນບໍ່ທັນງົມຫຍັງ ມີແຕ່ຕໍ່ຫັ້ນ ແລ້ວກະໄປນັ່ງເປີດ. ເອົ້າ ໂອ້ ນ້ຳມັນໝົດຕິນ້ອງ. ຍັງ ນ້ຳມັນມີຢູ່ ເນີ. ເປີດຂຶ້ນບາດນີ້ ເປີດສະວິດໄຟ. ເອົາສຽບເບິ່ງບາດນີ້ ເພາະໄຟມັນລະບົບໂອໂຕ້ແລ້ວພີ່ນ້ອງເນາະ. ໂອ້ ພໍລະ ພໍລະ ຮູ້ລະ ເປັນນຳໃດ. ປິດ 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 ຮູ້ລະ. ໂອ້ ເປັນນຳໃດນ້ອງ. ເປັນ ເປີດເລ່ນລົງມານະ. ບໍ່ ອັນນີ້ມັນຊິເປັນຊະໃດ ຍ້ອນໄຟບໍ່ປົກກະຕິແລ້ວມັນຈຶ່ງຕັດລົງ. ມັນມີຕົວຕັດນະດຽວນີ້ນະ. ໂອ້ ແມ່ນໆ ຊະນະ. ຖືວ່າມັນແບບວ່າເຮົາ ມັນກັນຊັອດນະ ເພິ່ນເອີ້ນນະ ມັນຈະລັ່ນເອງ. ແຕ່ວ່າເຫັນບໍ່ຈັກ ເປັນນຳເຮົາບໍ່ໄດ້ຫ້ຳຕົວນັ້ນບໍ່? ບໍ່ ບໍ່ກ່ຽວ ນັ້ນສະຫຼອງຊື່ເນາະ. ເຮົາຕໍ່ ສະແດງວ່າດຽວນີ້ເຮົາຮູ້ແລ້ວ ເພາະມື້ວານນີ້ເຮົາໄປລອງໄດ້ຢູ່ພຸ້ນແລ້ວ ໄດ້ຢູ່ພຸ້ນນະ. ຈະໄດ້ເສຍເງິນໄປຊື້ໄດ້ຕື່ມແລ້ວນີ້ນະ ລ້ານປາຍ ບໍ່ເປັນຫຍັງ ເບົາໆ. ອ້າຍເຊບລອງເບິ່ງລະຢູ່. ໄດ້ ສຽບກໍໄດ້ທຸກຢ່າງ ມັນໄຟປົກກະຕິນະນີ້ນະ. ຈັ່ງຊັ້ນເດີ ອ້າຍຊິກຽມເຄື່ອງອັນໄປຫາລູກກ່ອນເດີ. ໄປຫາລູກຫາເຕົ້າກ່ອນ ແລ້ວຫຍັງກັບພວກນ້ອງພາກັນເບິ່ງພີ້ນະເດີ. ເດີ ອ້າຍບຸນມີເດີ. ໄປນຳເອື້ອຍເຕົ້າຂີ້ຫຼາຍກ່ອນເນາະ ໝົດຄືນແລ້ວພີ່ນ້ອງເອີຍ ນອນ ຊຸດນີ້ໄປໄກເດ້ ໄປຮອດຕີນພູໂຕ່ງພຸ້ນນະ. ເຂດຕີນພູນະດຽວນີ້. ມື້ນີ້ຢາກນີ້ ຄັນບໍ່ໄປທັນນີ້ ເພາະວ່າເປັນຫ່ວງໄຟໄໝ້ພີ່ນ້ອງ ໄຟໄໝ້ມາ ໄຟລາມປ່າເນາະ ມາເນາະ ຢ້ານຖືກເຂົາເຈົ້າ. ເຮົາຢູ່ຟັງກໍຍັງດັງກົບ ເນາະ. ຈັ່ງຊັ້ນແຫຼະພີ່ນ້ອງເນາະ ກຽມເຄື່ອງແລ້ວກໍເດີນທາງກັບພີ່ນ້ອງເນາະ. ເອົາ ຖືວ່າທ່ານຜູ້ຊົມເນາະ ແລ້ວໆ ບ່າວບຸນນຳກໍຈະໄດ້ກຽມເຄື່ອງເນາະ ອັນນີ້ຂອງຢູ່ຂອງກິນ ນ້ຳຊຳປາຫຍັງຕ່າງໆ ພີ່ນ້ອງເອີຍເນາະ. ກຽມເດີນທາງໄປພຸ້ນແຫຼະ ໄປກິນເຂົ້ານຳລູກໆ ພີ່ນ້ອງເອີຍເນາະ. ຫວັງວ່າຈະເຫັນພວກລູກຢູ່ບ້ານບ່າວນູນເນາະພີ່ນ້ອງເດີ. ນ້ອງນົກ ບຸນມີ ພໍ່ເດີນທາງກ່ອນເດີ. ແລ້ວອັນນັ້ນເດີ ອ້າຍຊິເດີນທາງກ່ອນນີ້ພີ່ນ້ອງເອີຍ. ບ່າວບຸນນຳກໍເຕັມ ເປເຄື່ອງ ເປເປັນ ເຂົ້າໜົມເອົາໃສ່ແລ້ວເນີ. ໂອ້ ພີ່ນ້ອງເອີຍ ໂອ້ ໂອ້ ພາວເວີແບັງກໍບໍ່ໄດ້ເອົາໄປເທື່ອ ພີ່ນ້ອງເອີຍເນາະ ຈະໄດ້ກຽມເຄື່ອງກຽມເຂົ້າໜົມອີ່ຫຍັງໄປໃຫ້ເຂົາເຈົ້າເນາະ ເພາະວ່າ ຄືວ່າແຫຼະ ຄືນໜຶ່ງຜ່ານໄປແລ້ວພີ່ນ້ອງ ກໍຖືວ່າເປັນຫ່ວງເນາະ ຈັກຊິກິນຫຍັງຢູ່ແບບໃດເນາະພີ່ນ້ອງເນາະ. ຖືວ່າພີ່ນ້ອງເອົາແບັດເສີມ ເອົາຫຍັງກຽມເນາະ ອັນໃສ່ກະແຈລົດເດ້ ໄຂນັ້ນລະ ໄຂລະເດີ ອັນອ້າຍຊິໄປນຳລູກນຳເຕົ້າເດີ ໄປເບິ່ງ ໃຫ້ເຂົາເຈົ້າເບິ່ງວ່າເຂົາເຈົ້າຢູ່ເຂົາເຈົ້າກິນແນວໃດເນາະ. ນີ້ແລ້ວກໍອ້າຍໄດ້ລູກມາ. ໂດຍ ອ້າຍສັນຍາຈະເຮັດທຸກແນວໃຫ້ເຂົາກັບມາໃຫ້ໄດ້ ແລ້ວຄັນເຂົາບໍ່ກັບມາກໍຈຳເປັນແຫຼະເນາະ ເຮັດແນວໃດເນາະ ໂດຍ ແຕ່ວ່າເຮົາກໍສູ້ຊົນຕໍ່ເຮົາພີ່ເນາະ ແຕ່ວ່າເຂົາໝົດອີ່ຫຍັງຕ່າງ ເຂົາກໍອອກມາເອົາເຮົາຄືເກົ່າ ໂດຍ ກໍບໍ່ເປັນຫຍັງເນາະ ພີ່ນ້ອງເອີຍ ນີ້ພໍ່ເພິ່ນກໍຝາກຝັງພີ່ນ້ອງ ແນວໃດກໍຂໍໃຫ້ໄດ້ລູກກັບຄືນມາ ແລ້ວພາກັນຢູ່ພີ້ແດ່ເບິ່ງເດີ ອັນຂອງຢູ່ຂອງກິນນີ້ຢ່າໃຫ້ຂາດເດີ ຜູ້ເຖົ້າຜູ້ແກ່ເດີ ອັນແມ່ເຖົ້າມີຫັ້ນ ແມ່ເຖົ້າມີຫັ້ນເບິ່ງ ອັນຢາສູບຫັ້ນ ຄັນລາວສູບໝົດແລ້ວກໍໃຫ້ລາວເອົາມ້ຽນໄວ້ເດີ ອັນຜູ້ໃດມາກໍບໍ່ຕ້ອງໃຫ້ສູບຕໍ່ເດີ ໂດຍ ເພາະມື້ຄືນນີ້ໄອໝົດຄືນ ແລ້ວກໍເອົາຢາເຮໂມວິດອີ່ຫຍັງຕ່າງໃຫ້ ນ້ອງນົກ ຢາເຮໂມວິດຢູ່ໃສ ຊອກໃຫ້ແມ່ເຖົ້າມີກິນແດ່ ເອົາເຊົ້າສວຍແລງເດີ ແນວລະເມັດເດີ ກິນເຂົ້າແລ້ວຈຶ່ງກິນ ນ້ອງເອີຍ ອ້າຍຊິໄປນຳຫາລູກກ່ອນເດີ ໂດຍ ພວກນ້ອງ ບໍ່ມາກໍບໍ່ມາກໍຢ່າອ້າຍ ເນາະ ກໍຈຳເປັນແຫຼະເນາະ ຄັນວ່າ ຄັນເຮົາເຮັດສຸດທີ່ແລ້ວ ເຂົາບໍ່ມາແລ້ວກໍ ຄັນເຂົາເລືອກແນວນັ້ນ ຄັນຮອດຍາມທີ່ວ່າເຂົາເຈັບເຂົາເປັນ ຫຼືວ່າເຂົາຢາກກິນເຂົ້າຫຼາຍແລ້ວ ເຂົາມາກໍດີເນາະ ຄັນເຂົາບໍ່ມາແລ້ວກໍຈຳເປັນແຫຼະເນາະ ເປັນແລ້ວ ເຮົາກໍສ້າງສາຍພີ້ແລ້ວກໍເອົາລູກມາຕື່ມເນາະ ບັດນີ້ຄັນເຮົາເອົາລູກມານີ້ ຄັນອອກຢູ່ພີ້ນີ້ບໍ່ໄປແລ້ວເນາະ ປ່າເນາະ ອັນນີ້ມັນເອົາ ອັນນີ້ມັນເກີດຢູ່ປ່າເດ້ ມັນຍັງລຶ້ງເນາະ ມັນລຶ້ງ ບໍ່ເປັນຫຍັງເດີ ອາດຊິນັ້ນ ອາດຊິໄປ ອ້າຍຮູ້ລະ ອ້າຍໂທຫາພໍ່ຫວານລະເດີ ພາກັນຢູ່ນີ້ ພາກັນເບິ່ງນ້ຳເບິ່ງໃນເດີ ພໍ່ຕາຈັນເອີຍ ລູກຊິໄປນາພຸ້ນເດີ ຢູ່ນຳພີ່ ບໍ່ຕ້ອງໄປໃສເດີ ເນາະ ໄຂເບາະລົດໃຫ້ແດ່ ອ້າຍຊິເອົາຂອງກິນ ເອົານີ້ໄວ້ນີ້ ຈະໄດ້ຫິ້ວຂຶ້ນໄປພຸ້ນລະພີ່ນ້ອງເອີຍ ບາດນີ້ນ້ຳມັນເຕັມຖັງແລ້ວເນາະ ໂດຍ ໂອ້ ອັນນີ້ເກາະ ເອົາແຕ່ນ້ຳ ເອົາ ຈັ່ງຊັ້ນແຫຼະພີ່ນ້ອງເນາະ ບ່າວບຸນນຳກໍຈະໄປພົບກັນຢູ່ທີ່ພຸ້ນແຫຼະພີ່ນ້ອງ ແຕ່ລະໄລຍະ ແຕ່ລະເຫດການກັນໃນການເດີນທາງຂອງບ່າວບຸນນຳໃນມື້ນີ້ເນາະ. ພີ່ນ້ອງເນາະ ແລະແລ້ວບ່າວບຸນນຳກໍໄດ້ເດີນທາງມາຮອດນີ້ພີ່ນ້ອງເອີຍ ໂອ້ໂທ້ ພີ່ນ້ອງເອີຍ ເຂົາເຈົ້າຍ່າງກັນໄດ້ຈັ່ງໃດ ພຸ້ນ ຍ່າງຕາກແດດເນາະ ອອກແຕ່ເຊົ້າພຸ້ນແຫຼະ ມື້ວານນີ້ນະ ພຸ້ນ ອັນໝູ່ບ້ານພໍ່ທອງເຫຼືອງເຮົາເນາະ ນີ້ ຢູ່ນະທີ່ນີ້ແຫຼະພີ່ນ້ອງເອີຍ ດຽວນີ້ກໍຝຸ່ນ EPM ພີ່ນ້ອງເອີຍເນາະ ກໍຖືວ່າຫຼາຍຂະໜາດພີ່ນ້ອງ ໜ້າຈະແມ່ນ EPM 2.5 ພຸ້ນແຫຼະພີ່ນ້ອງເອີຍ ພຸ້ນນະ ເຂົາເຈົ້າກໍຍ່າງໄປຕາມເສັ້ນນີ້ ໄປພຸ້ນ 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 ເມື່ອກີ້ບ່າວບຸນນຳໄດ້ໂທຫາພໍ່ຫວານເນາະພີ່ນ້ອງເນາະ ກໍຖືວ່າບໍ່ເຫັນເຂົາເຈົ້າແລ້ວ ເຂົາເຈົ້າໜ້າຈະມຸ່ງໜ້າຂຶ້ນໄປຈອມພູພຸ້ນແຫຼະພີ່ນ້ອງເອີຍເນາະ ນີ້ ເຫັນບໍ່ ຂຶ້ນໄປຈອມພູພຸ້ນລະ ອັນໃດກໍບໍ່ເຫັນຫຍັງເລີຍພີ່ນ້ອງ ມືດໝົດພີ່ນ້ອງເອີຍເນາະ ກໍຖືວ່າທາງນັ້ນກໍເປັນໄຟລາມປ່າມາເດ້ພີ່ນ້ອງເອີຍເນາະ ຕອນເວັນເຮົາອາດຈະບໍ່ເຫັນ ແຕ່ວ່າກາງຄືນເຮົາຈະເຫັນເປັນແສງມາພີ່ນ້ອງເອີຍ ປາດ ພີ່ນ້ອງ ບໍ່ຮູ້ຊິເຮັດ ໂທຫາພໍ່ຫວານກ່ອນເນາະ ພໍ່ຫວານໂທມາຫວ່າງອັນບ່າວບຸນນຳອອກມາວ່າບໍ່ເຫັນເຂົາເຈົ້າແລ້ວ ເພາະວ່າພໍ່ຫວານເພິ່ນອອກໄປແຕ່ເຊົ້າເນາະ ເພາະເພິ່ນໄປເບິ່ງເປັດເບິ່ງໄກ່ພີ່ນ້ອງເອີຍ ວ່າບໍ່ເຫັນຢູ່ແລ້ວ ໜ້າຈະຂຶ້ນໄປເທິງພຸ້ນແຫຼະເພິ່ນວ່ານະ ຕາຍ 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 ພີ່ນ້ອງເອີຍ ອາໂລ ແມ່ ອັນຈຸເດັກນ້ອຍບໍ່ເຫັນຢູ່ຫັ້ນແລ້ວນີ້ ບໍ່ ອັນຢູ່ເຮືອນບ່າວນູນນັ້ນ ຢູ່ຈຸເທິງນັ້ນກໍບໍ່ເຫັນ ແບບມື້ກໍຍົງຄັນຊອກໄປບຸກມື້ເນາະ ເນາະ ແລ້ວອັນກະນອນກະນີ້ກຸຍາ ໂນມາຍົງມື້ກ່ອນລາວກະນອນເນາະ ໝົດນະ ປາດເບີ ມາມື້ກະລາວ ມາມື້ ເນາະ ໝົດເລີຍ ຢ່າງກ່ອນຈະເບິ່ນແວ່ແລ້ວ ອັນກ່ອນຝາກລົດອັນໜຶ່ງ ແລ້ວຢ່າງລົດອັນກ່ອນແດ່ ກ່ອນຈະເບິ່ນແວ່ແລ້ວ ກ່ອນຈະຍ່າງກວາດເລີຍ ຂໍອະນຸຍາດມາ ແມ່ຈະດື່ມ ດື່ມໂອ ປຸ້ມກີ້ລະກາຍ ນັ້ນນີ້ລະມະ ຂໍອະນຸຍາດມະ ຖືວ່າຊິບໍ່ໄດ້ແວ່ພໍ່ຫວານພີ່ນ້ອງ ເພາະວ່າ ເອົາລົດຂຶ້ນໄປທາງເທິງ ທາງທີ່ເຮົາດຸດນະ ແລ້ວກໍຈະອັນນັ້ນ ເພາະວ່າມື້ເຊົ້ານີ້ພໍ່ບ້ານເພິ່ນໄປຊອກແລ້ວບໍ່ເຫັນພີ່ນ້ອງເອີຍ ບໍ່ເຫັນ ພາກັນບໍ່ເຫັນຮ່ອງຮອຍຫຍັງເລີຍ ວິ່ງອີ່ຫຍັງຕ່າງກໍບໍ່ເຫັນ ແຕ່ເຫັນຮ່ອງຮອຍຫາຢູ່ຫາກິນນັ້ນແຫຼະ ໜ້າຈະຂຶ້ນໄປເທິງພຸ້ນລະພີ່ນ້ອງເອີຍ ໜ້າຈະຂຶ້ນໄປແຕ່ເຊົ້າໆພຸ້ນແຫຼະເນາະ ເລາະຂຸດເບືອກຂຸດມັນກິນໄປ ບ່າວບຸນນຳເປຂອງຢູ່ຂອງກິນໄປ ແຕ່ບ່າວບຸນນຳຈະບໍ່ໃຫ້ພີ່ນ້ອງເອີຍເນາະ ບາດມື້ຊິກັບບ່າວບຸນນຳຈຶ່ງຊິໃຫ້ ບ່າວບຸນນຳຈະຮັກສາກິນ ແລ້ວກະແບບວ່າແນວໃດກະ ເພາະວ່າພໍ່ແມ່ເນາະ ເພາະວ່າໂດຍສະເພາະກໍຄືພໍ່ຂອງເດັກນ້ອຍ ໄດ້ຝາກຝັງວ່າແນວໃດກໍຂໍໃຫ້ອ້າຍນຳລູກມາໃຫ້ໄດ້ ໄດ້ເປັນຫ່ວງເນາະພີ່ນ້ອງເອີຍ. ສະນັ້ນແຫຼະ ບ່າວບຸນນຳກໍຈະຂໍເປັນຕົວແທນເພິ່ນ ແລ້ວກໍສ່ວນສາວລີນັ້ນບໍ່ເອົາແລ້ວເດ້ພີ່ນ້ອງເອີຍ ຢູ່ກໍຢູ່ ບໍ່ຢູ່ກໍຢ່າ ສາວລີວ່າ ມັນເຮົາຫ້າມເຂົາບໍ່ໄດ້ແລ້ວ ຢູ່ມັນກໍດື້ວ່າຊັ້ນ ຄັນມາກະດີ ຖ້າບໍ່ມາກະຢ່າ ອ້າຍ ບໍ່ເປັນຫຍັງ ແຕ່ວ່າພໍ່ເພິ່ນກະຍັງເປັນຫ່ວງ ສະນັ້ນບ່າວບຸນນຳຈະຂໍອະນຸຍາດເປັນຕົວແທນພໍ່ຂອງນ້ອງໆ ຂອງລູກໆ ນຳມາໃຫ້ໄດ້ພີ່ນ້ອງເນາະ. ຄັນວ່າເຂົາເຈົ້າບໍ່ມາແທ້ໆ ກໍຈຳເປັນແຫຼະພີ່ນ້ອງເອີຍເນາະ ແລ້ວກໍບອກຊີ້ທິດເຍືອງທາງຫຍັງ ຄັນວ່າຢາກໄດ້ຂອງກິນຫຍັງ ຫາມາເອົາລູກເອີຍ ຫຍັງຕ່າງ ກໍຈະວ່າປະມານນັ້ນແຫຼະພີ່ນ້ອງເອີຍເນາະ. ຄັນວ່າເຂົາໃຫ້ຈົນຄືແມ່ເຖົ້າມີນະພີ່ນ້ອງເອີຍ ຈົນທີ່ວ່າເຂົາເຈົ້າບໍ່ໄຫວແທ້ໆແລ້ວ ຈຶ່ງວ່າກັນ. ໂອ້ຍ ດູຕົ້ນນ້ອງເຕົ້າພີ່ນ້ອງເອີຍເນາະ ບາງເທື່ອບໍ່ໄດ້ຫຍັງກໍຫາໄດ້ນ້ອງເຕົ້າມາພີ່ນ້ອງ ແລ້ວກໍຊິຈອມເຮົາໄປເຂົ້າໂຮງຮຽນ ຄືຊິບໍ່ໄດ້ແລ້ວພີ່ນ້ອງເອີຍເນາະ. ລະລອງເບິ່ງຕົວຈິງພີ່ນ້ອງ ລະລອງເບິ່ງຕົວຈິງເນາະ ທຸກຢ່າງເຮົາກໍຄາດກະບໍ່ໄດ້ແລ້ວດຽວນີ້ນະເນາະ ຄາດກະບັນທົງບໍ່ໄດ້ແລ້ວພີ່ນ້ອງ ວ່າມັນຊິເກີດຫຍັງຂຶ້ນ. ໄປພີ່ນ້ອງ ເດີນທາງໄປພົບກັນຕອນຕໍ່ໄປເນາະ. ພີ່ນ້ອງ ແລ້ວມາເດີນທາງຮອດນີ້ເນາະ ອັນນີ້ກໍພໍ່ບ້ານເພິ່ນຮັກສາດີໆເດ້ພີ່ນ້ອງ ທາງກໍໄດ້ເນາະ. ສ່ວນດິນຢູ່ທີ່ນີ້ກໍຖືວ່າແມ່ນພາກລັດເພິ່ນໄດ້ຕັດຂາດເລີຍເນາະພີ່ນ້ອງເນາະ ເພາະວ່າເພິ່ນມອບຢູ່ທາງພຸ້ນໃຫ້ແລ້ວພີ່ນ້ອງເນາະ ເພາະວ່າອັນນີ້ເພິ່ນກໍມອບໃຫ້ທາງແບບວ່າເອົາໄວ້ເປັນປ່າສະຫງວນເນາະ ພີ່ນ້ອງເອີຍ. ນີ້ ອັນນັ້ນເປັນເຮືອນຂອງບ່າວນູນ ບ່າວຄູນເນາະ. ອັນນີ້ເປັນເຮືອນສາວລີ. ພີ່ນ້ອງເອີຍ ພຸ້ນ ໄຟໄໝ້ມາແຕ່ເທິງພີ່ນ້ອງ ໄດ້ຍິນສຽງປຸງປັງປຸງປັງມາແຕ່ເທິງພຸ້ນນະ. ພຸ້ນ ສຽງໄຟ ພຸ້ນ ໄຟນີ້ລາມແຕ່ເທິງລົງມາແລ້ວພີ່ນ້ອງເອີຍ. ດຽວນີ້ນະ ກໍຊິແມ່ນພີ່ນ້ອງເຜົ່າຕົງເລື່ອງເຮົານີ້ແຫຼະຈູດນະພີ່ນ້ອງເອີຍ. ອັນນີ້ແຫຼະພີ່ນ້ອງເອີຍ ຜູ້ໃດວ່າເຜົ່າຕົງເລື່ອງຮັກສາປ່າ ຕົ້ນໄມ້ຕົ້ນໃດໃຫຍ່ ມີເຜິ້ງມີຫຍັງ ເຂົາກໍຈະປ້ຳລົງໝົດເດ້ພີ່ນ້ອງເອີຍ. ຕົ້ນໄມ້ເກີດມາເປັນ 100 ປີກໍຢ່າ ຄັນເຫັນເຜິ້ງຢູ່ເທິງ ກະວ່າມີອີ່ຫຍັງຕ່າງໆເນາະ ທີ່ວ່າເປັນສິ່ງທີ່ເຂົາຂຶ້ນບໍ່ໄດ້ ເຂົາປ້ຳລົງຢ່າງດຽວພີ່ນ້ອງ. ສອງສາມມື້ເຂົາກໍປ້ຳຢູ່ຫັ້ນແຫຼະ. ເອີຍ ມາຄວັນພີ່ນ້ອງເອີຍ. ຄວັນໄຟເຫັນບໍ່? ແຕກປຸ້ມປ້ຳປຸ້ມປ້ຳແລ້ວເນາະ. ພໍ່ບ້ານເພິ່ນກໍມາປຸກຖຽງຢູ່ພີ້ແລ້ວເດ້ພີ່ນ້ອງເອີຍ. ນີ້ ໂອ້ ດົນແລ້ວບໍ່ໄດ້ມາເບິ່ງເພິ່ນເນາະ. ໄປພີ່ນ້ອງເອີຍ ວ່າບໍ່ໄດ້ ບາງເທື່ອເຂົາເຈົ້າ ພາກສ່ວນນີ້ເຂົາເຈົ້າມັກລີເນາະ ບາງເທື່ອມັກລີຕາມຫ້ວຍຕາມຮ່ອງ. ເຮົາໄປຊອກເບິ່ງກ່ອນ. ເຮົາໄປແບບມິດໆເອົາ ເຮົາໄປແບບນັ້ນອາດຈະບໍ່ເຫັນພີ່ນ້ອງເນາະ. ພີ່ນ້ອງ ແລ້ວເຮົາກໍມາຮອດນີ້ພີ່ນ້ອງເນາະ. ໄປ ເອົາ ໜ້າຈະກິນເຂົ້າກິນນ້ຳຢູ່ທາງພຸ້ນແຫຼະພີ່ນ້ອງເອີຍ. ບາງເທື່ອເຫັນລູກເຫັນເຕົ້າເນາະ. ພໍດີມາກໍເຈີມີຊາຍສອງຄົນມາຫາກິນພີ່ນ້ອງເອີຍເນາະ. ກຳລັງມາຂີ່ລົດຈັກມາທາງຫຼັງພຸ້ນແຫຼະ. ຊີ້ແຫຼະເປັນຫ່ວງເປັນໃຍພີ່ນ້ອງເອີຍ. ຈຳໃຈແຮງ ນັບມື້ນັບເປັນສາວໄປແລ້ວພີ່ນ້ອງເອີຍເນາະ. ໜ້າເປັນຫ່ວງ. ອັນນີ້ມັນເສື້ອຜູ້ໃດທີມນີ້? ເພາະມື້ວານນີ້ເຂົາເຈົ້າ ມື້ວານນະເຫັນຈັບວິ່ງຈັບຫຍັງເນາະ. ໂອ້ ນີ້ແຕ່ສະໄໝເປອັນນັ້ນ ເປມັນຕົ້ນເນາະ. ຈັ່ງຊັ້ນລະພີ່ນ້ອງ ໄປສຳຫຼວດກວດກາເບິ່ງ ເຮືອນສາວລີກະຖືວ່າບໍ່ມີເນາະ. ຊູມກ້ອງເບິ່ງກີ້ລະບໍ່ມີໃຜຢູ່. ໂອ້ ໄມ້ນີ້ລົ້ມໝົດເດນີ້ ທາງຂຶ້ນນີ້. ນີ້ແມ່ນເຮືອນສາວລີ. ປາດ ພີ່ນ້ອງ ຂຶ້ນມາສ່ຳນີ້ຊື່ກະເມື່ອຍໆ. ມີຢາກພາເຮົາຕາຍໝົດພີ່ນ້ອງເນາະ. ໂອ້ ຍັງຕົວນັ້ນ ຄືວ່າແຫຼະພີ່ນ້ອງ ບໍ່ມີຜູ້ໃດຫົດນ້ຳຫົດໃນເນາະ. ຕົວນີ້ກໍຕາຍແລ້ວ. ໂອ້ ຍັງສອງຕົ້ນ ຍັງຕົ້ນຫັ້ນກັບຕົ້ນນີ້ ແຕ່ວ່າການຮັກສາຂອງພໍ່ຫວານກໍສຸດຍອດເລີຍ. ນີ້ເນາະ ຍັງສາມ ນີ້ຍັງສີ່ ນີ້ພີ່ນ້ອງເອີຍເນາະ. ເບິ່ງດູ ຄືມີການເຄື່ອນໄຫວພີ່ນ້ອງ ຄືເປັນແປ້ນພີ່ນ້ອງເອີຍ. ແມ່ນແນວໃດ? ຄືມີຄົນຢູ່ພີ່ນ້ອງ. ພາໄປເບິ່ງເນາະ. ພາຂຶ້ນມາສ່ຳນີ້ກໍຍັງເມື່ອຍແລ້ວພີ່ນ້ອງເອີຍ. ຄືດັ່ງ FC ໄດ້ຄອມເມັນບອກຫັ້ນແຫຼະພີ່ນ້ອງເອີຍ. ໄກ່ປ່າຈະໃຫ້ເປັນໄກ່ບ້ານນີ້ ມັນຍາກພີ່ນ້ອງເອີຍເນາະ. ແຕ່ກໍຍັງມີຊ່ອງທາງຢູ່ພີ່ນ້ອງເນາະ ມີຊ່ອງທາງ ເພາະວ່າເຮົາກະໄດ້ຊາວລີນີ້ ໄດ້ຄົນເຖົ້າ. ໜ້າເປັນຫ່ວງ ລູກໆທັງສາມ ໄປຢູ່ນຳປ່ານີ້ເຮັດແນວໃດ? ຈະເອົາໃຜເປັນຜົວເປັນເມຍກັນ? ຄິດນຳຢູ່ພີ່ນ້ອງເອີຍ. ໂອ້ ອັນນີ້ລົມໝົດພີ່ນ້ອງເອີຍ. ໜ້າຈະເປັນອັນຟ້າລົມເນາະ. ນີ້ ຟ້າລົມຫຼືແມ່ນຫຍັງແບບນີ້? ແຍ່ໝົດເລີຍ. ຖືວ່າຍັງໃຊ້ໄດ້ຢູ່ ເພາະວ່າເອົາມາລ້ຽງງົວລ້ຽງຄວາຍນີ້ພີ່ນ້ອງເອີຍ. ສະດວກສະບາຍແຕ່ນ້ຳເນາະພີ່ນ້ອງເນາະ. ມື້ຄືນນີ້ນອນນີ້ໄດ໋ນີ້ນະ. ນອນນີ້ບໍ່ມື້ຄືນ? ທຸກຢ່າງແມ່ນເອີຍເນາະ ເປັນພຽງຄວາມຊົງຈຳ. ຂອບອົກຂອບໃຈເນາະ ທຸກທ່ານທີ່ຊ່ວຍເຫຼືອມາໂດຍຕະຫຼອດ ຈົນມີທຸກຢ່າງ ນະ ຈຸດນີ້ພີ່ນ້ອງເອີຍ. ອັນນີ້ກະເປັນເອົາໄວ້ໃຫ້ເຂົາເຈົ້າລຸກຈາກປ່າມາ ເຂົາເຈົ້າມາແວ່ນອນພີ່ນ້ອງເອີຍເນາະ. ແວ່ນອນແວ່ຫຍັງນີ້ແຫຼະ. ເບິ່ງຮ່ອງຮອຍຂອງລູກໆເດ້ ມີບໍ່? ເຂົາເຈົ້າພໍ່ຫວານວ່າຊ້ອນເຂດຫ້ວຍນີ້ແຫຼະ. ນີ້ບ່ອນບ່າວນູນນີ້. ໂຄນນີ້ເປັນໂຄນທີ່ຕັນທາງເມື່ອຕອນທີ່ມາທຳອິດພີ່ນ້ອງເອີຍເນາະ. ບ່າວນູນກໍຈັກຈັ່ງໃດພີ່ນ້ອງເອີຍ. ຢ່າງໜ້ອຍລາວກໍເປັນສ່ວນໜຶ່ງທີ່ເຮັດໃຫ້ຫຼາຍໆຄົນອອກມາໄດ້ເນາະ ແລະ ຕອນນີ້ລາວກໍ ຄືວ່າແຫຼະພີ່ນ້ອງ ບໍ່ຊ່າງຊິວ່າເນາະ. ຢ່າງໜ້ອຍກໍໄດ້ສ່ຳນີ້ລະ ຮັກສາເອົາ ຮັກສາໄດ້ເທົ່າທີ່ຈະຮັກສາໄດ້. ພໍຄົມໝົດເດີພີ່ນ້ອງເອີຍ. ນີ້ ນີ້ ເຫັນບໍ່? ອັນນີ້ມັນຍ່ຽວພີ່ນ້ອງເອີຍ ຮ່ອງຮອຍເຫັນແລ້ວເນາະ. ເຂົາຊິນອນແບບໃດມື້ຄືນນີ້? ບໍ່ມີຮອດໄຟເດ້ພີ່ນ້ອງເອີຍ. ຫຼືວ່າເຂົາງົມມືດກັນຂຶ້ນເມືອເລີຍບໍ? ບໍ່ເຫັນຮ່ອງບໍ່ຮອຍ ບໍ່ເຫັນຫຍັງເລີຍ. ດີແຕ່ພໍ່ຫວານບອກເນາະ. ຊັ້ນກໍລະຊິບໍ່ຮູ້ພີ່ນ້ອງເອີຍ. ຄືວ່າແມ່ນຮອຍປຽກ ບໍ່ແມ່ນເນາະ. ປາດ ຢາກບໍ່ໄດ້. ໄທ. ພໍ່ບຸນໄທພີ່ນ້ອງ. ເຂົາເຈົ້າເຫັນເຮົາແລ້ວຕິ? ຕ້ອງແມ່ນມາລົງສ້າງບ້ານພີ່ນ້ອງເອີຍ ເພາະວ່າໄຟໄໝ້ທີ່ເທິງນະ. ນີ້ຜູ້ໃດນີ້? ວ້າ ພີ່ນ້ອງ ເປີດເພງອີກ. ຄ່ອຍນັ່ງພີ່ນ້ອງ. ໃຜວະນີ້? ໂອ້ຍ ບໍ່ວາດ ເສັດເດັກນ້ອຍນີ້ ແລ້ວໄປໃສ ເຂົາເຫັນກັນບໍ່ນີ້? ເອົານຳບັດມາ ຂ້ອຍເອົາ ເຮົາຈະລີ້ນີ້ ລີ້ນີ້ພີ່ນ້ອງເອີຍເນາະ. ເຮົາຈະບໍ່ໃຫ້ເຂົາເຫັນວ່າເຮົາມາທີ່ນີ້ພີ່ນ້ອງເອີຍ. ໂອ້ຍ ແນວໃດກະບໍ່ເຊີນແລ້ວພີ່ນ້ອງເອີຍເນາະ ເຊີນຊະ. ໂອ້ຍ ຈະເອ ຈະເອ. ໂອ້ຍ ຜູ້ໃດນີ້ນະ? ຜູ້ໃດ? ຂ້ອຍນີ້ ຂ້ອຍນີ້. ຊື່ຫຍັງ? ຊື່ບໍ່ວາດ. ເອີ ໄປຫຍັງ? ກິນນ້ຳບໍ່? ກິນເຂົ້າບໍ່? ໄປກິນເຂົ້າກ່ອນໄປ ໄປກິນເຂົ້າກ່ອນໄປ. ນີ້ ໄດ້ຊີ້ນນີ້ ໄດ້ຊີ້ນໄດ້ຫຍັງ? ໄປກິນເຂົ້າບ່ອນໜຶ່ງກ່ອນໄປ ໄປ ໄປກິນບ່ອນຮົ່ມບ່ອນເຮືອນຫັ້ນ. ໂອ້ ຫັ້ນຮົ່ມກວ່າຕິ. ມັນຂີ້ຄວາຍນະ. ເອີ ມີຂີ້ຄວາຍ. ໄປກິນບ່ອນ ເອີ ດຽວໆ ຖ້າພໍ່ຄົນໄທກ່ອນ ຖ້າພໍ່ຄົນໄທກ່ອນ. ຄົນໄທມາ ເພິ່ນເປຫຍັງມານະ? ເປມະຂໍ. ໂອ້ ມະຂໍນີ້. ນີ້ນ້ອງເອົາມາຊີ້ນຜ່ານ. ໂອ້ ແທ້ ໂອ້ ເຈົ້າກິນ. ເອີ ຂອບໃຈເດີ. ມາແຕ່ໃສ? ມາແຕ່ຫ້ວຍນ້ຳຊົງມາ. ເອີ ອີນູນຢູ່ພຸ້ນນະ? ອີນູນກໍຢູ່ຫ້ວຍນ້ຳຊົງ ໄປເຮັດປາ ບໍ່ມາ. ແລ້ວຢູ່ບ້ານເທິງຜູ້ໃດຢູ່ເດ? ຜູ້ໃດຢູ່ເທິງນີ້? ບໍ່ ມີໃຜຢູ່. ຢູ່ທີ່ສອງຄົນນີ້. ຈະເອ ພໍ່ ອີພໍ່ກິນເຂົ້າແລ້ວເນີ. ບໍ່ໄດ້ກິນເຂົ້າໄງ. ນີ້ ພໍດີເນາະ ກິນນຳລູກເນາະ. ໄປ ໄປກິນນຳ ເອົາໄປກິນພຸ້ນ ເອົາ ພີ່ນ້ອງເອີຍ ໄປກິນເຂົ້ານຳກັນ. ໂອ້ ລູກແຕ່ນ້ຳຊົງມາເນີ. ໂອ້ ເອີ ພີ່ນ້ອງເອີຍ ອົດທົນ. ເອ ເບິ່ງ ຈອບເບິ່ງເລີຍ ສະແດງວ່າຈຸດນັ້ນໄປໃສວະ ບໍ່ເຫັນເຂົາ. ອັນ ບ່າວວັດບໍ່ໄດ້ມາແວ່ຢູ່ບ້ານເທິງເດີ ຍ່າງກາຍມາເລີຍ. ຍ່າງມາ. ບໍ່ແມ່ນມາທາງຫ້ວຍມຽງເນີ? ໂອ້ຍ ຍ່າງມາຫ້ວຍມຽງ ຫ້ວຍນ້ຳຊົງນີ້ ຫຼືວ່າມາທາງອັນຫ້ວຍແລງພີ້? ເອີ ໂອ້ ນີ້ພີ່ນ້ອງເອີຍ ຮ່ອງຮອຍທັບມື້ວານນີ້ ນີ້ ແມ່ນແທ້. ໄປກິນເຂົ້າກ່ອນເນາະ. ເອີ ພໍດີ ພໍດີ. ໂອ້ ໄດ້ຊີ້ນຟານເນີ. ເອີ ເອີ ໄປເບິ່ງ ເອົາປູນັ້ນໄໝ ປູເບິ່ງກິນເຂົ້າ. ເອົາຫຍັງປູ? ເອົາສາດນະປູ ເອົາສາດປູ ເອົາສາດປູກ່ອນ. ເອີ ເອົາມາ. ເມື່ອຍບໍ່ພໍ່? ຢ່າຟ້າວເປີດເພງໃຫ້ເດີ. ພີ່ນ້ອງເອີຍ ຊິພາກັນກິນເຂົ້າກ່ອນເນາະ. ນີ້ ກິນເຂົ້າກ່ອນ. ເອີ ປູ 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 ເອີ ອີນີ້ແດດ ເອີ ຮົ່ມເລີຍ. ນີ້ພໍ່ຄົນໄທເພິ່ນກໍຮູ້ເດ້ພີ່ນ້ອງເອີຍ ຢ່າໄປປູບ່ອນແດດ. ເອີ ອ່ະ ພີ່ນ້ອງເອີຍເນາະ ໄປ ມາກິນເຂົ້ານຳກັນ. ໂອ້ ອັນອີພໍ່ຍ່າງມາແຕ່ທາງໃດ? ຍ່າງມາແຕ່ພຸ້ນມາ ປໍ ໄກ ໄຟໄໝ້ບໍ່? ປໍ ຄົນຊິໄດ້ຈູດໄຟ ບໍ່ຮູ້ ບໍ່ມີໃຜຈູດ. ດັ່ງທີ່ ມັນໄໝ້ຄືນ ລາມຄືນທີ່ ໂອ້ ຫວາ ເນຍ ອີ່ພໍ່ຂ້າມມາທາງຫ້ວຍມຽງເດີ ໄດ້ກິນເຂົ້ານຳກັນ ມາ ຂ້າມມາທາງຫ້ວຍມຽງພຸ້ນ. ຂ້າມມາສອງຄູ່ ແລ້ວບໍ່ໄດ້ມາທາງຫ້ວຍແລງພີ້? ອັນນັ້ນນີ້ ໂອ້ ມາທາງຫ້ວຍນີ້ພີ້. ຫ້ວຍນ້ຳແລງ. ແລ້ວບໍ່ໄດ້ມາທາງຫ້ວຍມຽງ? ບໍ່. ແລ້ວມານີ້ບໍ່ມີໃຜຢູ່ນະເທິງນະ? ບໍ່ມີ. ບໍ່ເຫັນຈຸອີ່ເຕົ້າຈຸເດັກນ້ອຍເດີ? ບໍ່ ບໍ່ເຫັນ. ບໍ່ເຫັນ. ບໍ່ເຫັນຄົນຢູ່ ບໍ່ເຫັນດອກ. ລູກມາ ພໍ່ມາແວ່ເບິ່ງຕູບ ອັນບໍ່ມີແຫຼະ ບໍ່ມີຄົນຢູ່. ບໍ່ມີຄົນຢູ່. ມັນເປົ່າເລີຍ. ເປົ່າລະລະ. ພໍ່ອີ່ຄິງເດ? ຄິງໄປພຸ້ນແລ້ວ ໄປທີ່ເຮືອນກາຍພຸ້ນເນາະ ມາເຮືອນ ໄດ້ຊີ້ນໄດ້ຫຍັງເຂົາກໍເອົາມາ. ອໍ ບໍ່ໄດ້ຊີ້ນເຂົາກໍບໍ່ມາ. ກິນເຂົ້ານຳພໍ່ເນາະ. ກິນເຂົ້າກໍໄດ້. ໂອ້ ດີໃຈອ້າຍວັດເດີ ຮອດມາເຖິງກັນ. ໂອ້ ແຕ່ງຕົວງາມ. ເຮືອນເຂົາປຸກໝົດຊິແລ້ວແລ້ວກໍ ພໍ່ ຍາຍພໍ່ ໄປນີ້ພໍ່ ໄປແວ່ເຂົ້າໄປເບິ່ງເດີ. ອີ່ພໍ່ຊິມັກແບບໃດ ເລືອກເອົາເດີ ອ້າຍວັດເດີ. ເຮືອນງາມ ໃຫຍ່. ອາໂລພໍ່ ອາໂລພໍ່ ໂອ້ ອາໂລພໍ່ ອາໂລ ໂດຍພໍ່ ອັນພໍດີເຂົາພໍ່ບຸນໄທເອົາມາຂໍເອົາມາຂາຍກໍພໍ່ ອີ່ພໍ່ແລ່ນມາເອົາເດີ. ໂອ້ຍ ສັນຍານບໍ່ດີເນາະ. ໂດຍພໍ່ ອັນນັ້ນພໍ່ ໄດ້ຍິນລູກບໍ່? ພໍ່ຊິມາມັກກິນມາຂໍຕິ. ເອົາ ອັນນັ້ນ ເບິ່ງ ພໍດີຈີບອກເດີ ແລ້ວໄປຢູ່ເຮືອນຫັ້ນຖ້າ ຢູ່ຫັ້ນມີເອື້ອຍອີນົກຢູ່ຫັ້ນເດີ. ລູກນົກເນາະ ລູກນົກຢູ່ຫັ້ນ ແລ້ວມາຂໍນີ້ ອີ່ພໍ່ຢາກໄດ້ເງິນແລ້ວ ລູກຊິບອກເຂົາແລ່ນເຂົ້າມາເອົາເດີ ແລ້ວເອົາເງິນນຳເຂົາເດີ. ພໍດີຢ່າໄປຂາຍທາງໃດເລີຍ ໄປປ້າຍທີ່ວັດແລ້ວຊິບອກເຂົາແລ່ນມາຫາເດີ. ແລ້ວລູກຊິຂຶ້ນໄປເບິ່ງບ້ານເທິງນີ້ ຂຶ້ນຮອດເດີ. ແມ່ນລະ ດີລະ. ສະບາຍດີພໍ່ ໂດຍພໍ່ ອັນ ມາຂໍ ອັນ ອີ່ພໍ່ແລ່ນເຂົ້າມາເອົາຢູ່ບ້ານພໍ່ຕົງເລື່ອງຫັ້ນເດີ ເພາະວ່າເຂົາເຈົ້າກຳລັງເປອອກໄປພໍ່ ແລ້ວຖືກເທົ່າໃດອີ່ພໍ່ກະເບິ່ງຫັ້ນ ເຂົາເຈົ້າເອົາເທົ່າໃດ ແລ້ວກະລົມລາຄາເຂົາເຈົ້າເດີ ເພາະເຂົາເຈົ້າໄດ້ຊີ້ນໄດ້ຫຍັງໄດ້ກໍ ພໍດີແຫຼະ ຕອນນີ້ເຂົາເຈົ້າລົງມາຮອດຕີນພູໂຕ່ງພໍ່ ລູກເຂົ້າປ່າພີ້ກໍ ແລ້ວອີ່ພໍ່ເຂົ້າມາຖາມເຂົ້າມາເດີ ແລ້ວຈະໃຫ້ເຂົາເຈົ້າໄປຢູ່ເຮືອນຫັ້ນຖ້າ. ເຮືອນນັ້ນເປັນຢູ່ເຮືອນເຜົ່າຕົງເລື່ອງກໍພໍ່ເດີ. ອາໂລພໍ່ ກິນເຂົ້າແລ້ວ ອາໂລພໍ່. ມາກິນເຂົ້າບັດນີ້ ນີ້ຂອງກິນ ແນ່ ລູກເຫາະມາ. ແລ້ວອັນອີ່ພໍ່ບໍ່ໄດ້ຂຶ້ນໄປທາງຫ້ວຍມຽງເນາະ? ມາທາງນີ້. ໂອ້ ຮູ້ແລ້ວພີ່ນ້ອງເອີຍ ສະແດງວ່າໜ້າຈະໄປທາງຫ້ວຍມຽງ. ອ່ະ ເດີ ອັນສົ້ມ ກິນຕົວນີ້ມັນໝົດກ່ອນເນາະ. ອັນນີ້ມັນນ້ຳເດີ ນ້ຳ ອ່ະ ກິນ ມາ ກິນເລີຍ ກິນເລີຍ. ເປັນທາງຍາວໄປເດີ ຍາວໄປທາງແດດຫັ້ນບໍ່? ແລ້ວໄປຖ້າຢູ່ຫັ້ນເດີ ຊິໃຫ້ເຂົາອັນມາແວະເອົາ. ເອ ຍັງບໍ່ເຫັນເຖິງຫວາ ເຂົາວ່າຊິໄປແຕ່ເຊົ້າ ໄປໄວກະດອກ. ເບິ່ງຢ່າງນັ້ນຢູ່ ພໍ່ກໍນອນຢູ່ຫັ້ນ ຍັງບໍ່ເຫັນມາຊ້ຳ. ຢູ່ເທິງບໍ່ມີໃຜຢູ່ເນາະ? ບໍ່ມີ ບໍ່ມີຄົນຢູ່. ຢູ່ແຕ່ອິນນົກຫັ້ນອັນດຽວ. ຢູ່ເທິງນີ້ນະ? ເອົາ ຍັງບໍ່ເອົາເມຍໄປນຳເດ້? ຢູ່ຫັ້ນແຫຼະ. ມັນບໍ່ໄປ ມັນບໍ່ລອນໄປ. ໂອ້ ແມ່ນົກບໍ່ລອນໄປແລ້ວ. ເມື່ອຍ. ເນຍ ຄັນອີ່ພໍ່ໄປແລ້ວໄປເບິ່ງເຮືອນເດ້ ເຂົາເຮັດ ແລ້ວບັດນີ້ຄັນເມຍເມື່ອຍແລ້ວ ບັດນັ້ນວ່າ ຄັນວ່າຄັນໄປປ່າແລ້ວກໍໄປຢູ່ນຳລູກອີ່ນົກ ຢູ່ນຳລູກບຸນດຳຫັ້ນ ຢູ່ເຮືອນຖ້າ. ຜົວຊິໄປຫາກິນໄດ້ມາແລ້ວໃຫ້ເມຍກິນ ເມຍຢູ່ເຮືອນຖ້າເນາະ. ໂອ້ ຖືວ່າເມຍບໍ່ໄປແລ້ວ ເມຍວ່າເມື່ອຍໜຶ່ງ. ເມື່ອຍ. ໂອ້ ແລ້ວກໍຢ້ານອ້າຍຫວາດເດີ ຂໍໂທດຂໍອະໄພເດີ ທຸກສິ່ງທຸກຢ່າງທີ່ນ້ອງນຸ່ງລູກຫຼານໄດ້ລ່ວງເກີນເດີ ຂໍໂທດເດີ. ຮັກແພງກັນເນາະ. ຮັກແພງກັນ ອີ່ພໍ່ຄືກັນເດີພໍ່ເດີ. ແລ້ວບັດນີ້ຕໍ່ໄປເຮົາມີເຮືອນແລ້ວ ໄປຢູ່ນຳກັນເດີພໍ່ເນາະ. ຢູ່ນຳກັນ. ໄປຫາກິນມາແລ້ວກໍນອນເຮືອນໃຜເຮືອນມັນ. ກິນເລາະນີ້ນະ. ເຮົາເຈົ້າບໍ່ໄດ້ເອົາມາ ເຫຼົ້າ. ກິນເຫຼົ້າ. ໄປບາດເດີ. ນີ້ກໍລະເມື່ອຍໂອ້. ທີ່ມັນຄືເບຍ ຢາກກິນເບຍ ໄດ້ເງິນກ່ອນຊື້ເບຍລ້າງໜຶ່ງ ບໍ່ແມ່ນເຮົາລ້າງ ສອງແກ້ວ ສອງປ໋ອງ ກໍລະປ໋ອງ ປ໋ອງໜຶ່ງ ກິນປ໋ອງໜຶ່ງກໍພໍ. ເບິດ ປ໋ອງຍາວເລີຍ 30 ໂອ້ ປ໋ອງຍາວ. ເຈົ້າຂຶ້ນໄປບັນເທິງ ມື້ແລງເຈົ້າມາບໍ່? ແມ່ນມາ ມື້ແລງມາ. ສອງຄົນໄປຢູ່ທ່າຫັ້ນ. ໄປແລງຊິມາ ທັນມາ. ຄັນບໍ່ທັນມາແລ້ວ ສອງຄົນໄດ້ຕົກຫ້ວຍແລ້ວ ຂ້າມໄປພຸ້ນເລີຍ. ວ່າ ບໍ່ ຖ້າກ່ອນ ຂ້າມມາຂໍກ່ອນເດີ. ອີ່ພໍ່ໄດ້ມາຂໍມັນບໍ່? ຂໍ. ເຂົາຈະກິນມາຂໍນະ. ອາຫານ ຖ້າມັນ ຊີ້ນ ຜ່ານອັນເຈົ້າ ເຈົ້າກິນ. ຝາກໄວ້ນຳແມ່ນົກເດີ. ແມ່ນົກ. ວ່າພະວັນບາງເທື່ອຢາກຊື້ເນາະ. ພໍດີຈະໄດ້ມາສຳພາດພໍ່ວັນແດ່ກ່ອນ. ໂອ້ ອີມຸກກໍໄປນຳພວກນູນພຸ້ນ ຢູ່ໜອງສົງພຸ້ນ. ໃຊ່ເນາະ. ເອົ້າ ຢອງ ອັນ ອຳຈູ ອັນແວດ ອັນຕະເດະກັບອັນຕອນປ່ວຍເນາະ ແຕ່ວັດກະເຫັນເນາະ. ລະເບິ່ງກະເຫັນນະ. ແນ່ ດາຕຸບຕະນູນ ກະແມ່ກ່ອນກຳລັງເບິ່ງມາ ກະໄດ້ກີ້ ກະເຈົ້າລະກ່ອນນະ. ຊິນຟານຂາຍພໍ່ວານນີ້ເດີ. ແຕ່ວ່າຈັ່ງໃດ ພໍ່ວານນີ້ກວ່າ. ລະກຳລັງຊິຂຶ້ນມາ. ໂອ້ ໃຊ່ ພໍ່ອອກມາທາງຫ້ວຍເສນາເນາະ. ນັ້ນແຫຼະ ລູກມາ ພໍ່ມາກໍ ເອົາມາຫ້ວຍເສນາແລ້ວຂ້າມຕົກຫ້ວຍແລງຫັ້ນ. ແລ້ວກໍຂຶ້ນພູຕົງຫັ້ນ ຮອດສັນກິ້ວ ແລ້ວກໍໄຕ່ມານີ້. ແລ້ວກໍລົງມາເຮືອນອີ່ພໍ່ຫັ້ນ. ລົງເຮືອນພໍ່ນີ້ ແລ້ວບໍ່ເຫັນຜູ້ໃດໃກ້ເນາະ. ບໍ່ເຫັນ. ຢ້ານເຂົາຈະຄາລາວຸ້ນຫູ ເນາະ ມັນລຸ່ມແປະຫູມຽງຫູຈັກ. ດຽວນີ້ເຂົາອີເຕົ້າອີຢົງອີຈອມນະ ມື້ວານນີ້ເຂົາມານີ້. ເລີຍມາຊອກບໍ່ເຫັນນີ້. ປໍ ນີ້ຫ້ອຍ ອັນຫ້ອຍເຂົາຟັກໆອັນນັ້ນ. ແລ້ວຄັນເຫັນແລ້ວບອກເຂົາເດີ. ໄປເມືອນຳພໍ່ນຳແມ່ ອີຫຼີໄຫ້ຫາ. ໄຫ້ຂຶ້ນຮອດລູກ ວ່າໃຫ້ລູກກັບໄປຫາແດ່ຊັ້ນເດີ. ຄັນເຫັນແລ້ວບອກວ່າ ແມ່ໄຫ້ ໄປຫາແມ່ຊີ້ເດີ. ບອກ ເຮີ້ຍ ໄປບອກໄປ. ຄັນເຫັນນະ ພຸ້ນ ບໍ່ເຫັນ ພໍ່ມາບໍ່ເຫັນ ສອງຄົນນີ້ມາບໍ່ເຫັນຊັ້ນ. ແລ້ວອີເອກເດີ? ເອກໄປຢູ່ພຸ້ນນະ ຢູ່ທີ່ເຮິງທີ່ດົນນີ້ບໍ່ມາເຮືອ. ຢູ່ຜູ້ດຽວຫຼືຢູ່ນຳເຂົາບັກນູນ? ຢູ່ຄົນດຽວ. ຄົນດຽວແຫຼະກັບອັນບັກຄູນກຳລັງໄປ. ບັກຄູນນີ້ ເຂົາກໍໄປແບ່ງເອົານຳອັນລູກນົກເດີ. ພາກັນໄປເອົາເຂົ້າເດີ. ໃຜ ຂົ້າໜຽວ ເຂົ້າເຈົ້າ. ເຂົ້າໜຽວບາດນີ້. ເອີ ເຂົ້າໜຽວໄປຫາກິນນະ ເຂົ້າໜຽວ ເຂົ້າເຈົ້ານີ້ບໍ່ລອນກິນ ໂອ້ ເຂົ້າເຈົ້າ ບໍ່ລອນກິນ ໝົດເດ້. ບໍ່ມີ ເຂົ້າເຈົ້ານີ້ແຂງໂພດ. ແຂງ ເອົາເຈົ້າອ່ອນ. ເອົາແຕ່ເຂົ້າໜຽວຍັງອ່ອນດີ. ຖ້າພໍ່ວັນມາພີ່ນ້ອງ ມາສຳພາດພໍ່ວັນເບິ່ງ. ໂອ້ ຕົວບໍ່ເຫັນໃຜເນາະ. ໃນເຮືອນພໍ່ອີຈິງກໍບໍ່ມີໃຜຢູ່. ອີ່ບໍ່ ບໍ່ໄດ້ເລາະຂຶ້ນໄປເບິ່ງຕິ? ມັນລຸກເບິ່ງຫັ້ນ. ມີແຕ່ຮອດເຮືອນແລ້ວກໍຍ່າງຕັດມາພີ້ເລີຍ. ນາງນີ້ມາຫາຈິເຈົ້າຈິຈຸບເຮົາ. ເອີ ອີຈິງບໍ່ໄດ້ໄປເບິ່ງ. ມັນກໍໄປໃສວະ? ເມື່ອຄືນເຂົາ ຍົງ ເຕົ້າເອີຍ ແມ່ນເຂົາລີຢູ່ນີ້ຕິເວີຍ. ເພາະວ່າຄັນຂຶ້ນແຕ່ເຊົ້າມັນກໍໜ້າຈະບໍ່ຮອດຫັ້ນນາເນາະ. ມັນເຖິງຫັ້ນກໍບໍ່ເຫັນ. ບໍ່ເຫັນ ບໍ່ເຫັນເຮົານະ. ບໍ່ ເຂົາບໍ່ໄດ້ຮອດ. ອັນຮອດນີ້ກໍຊິບອກ ອັນນີ້ບໍ່ຮອດ. ອັນເຫັນນີ້ຄືປີກາຍນະ ເຫັນແຕ່ແມ່ອີມິດມາໄປ. ຄືທີ່ປີກາຍນີ້ ເຂົາມາ ເຂົາຄ່ອຍຂຶ້ນ ໂອ້ ເຂົາຂຶ້ນ ເຂົາລົງມາ ກໍເຫັນແລ້ວກໍບອກນຳແມ່ອີມິດ ໄປພຸ້ນລະ ໄປຊອກປຸຍຊອກບ້ານ ເອົາມາອີກ. ອັນນັ້ນແມ່ນ ອັນນີ້ບໍ່ເຫັນຈັກເທື່ອ ບໍ່ເຫັນ. ບໍ່ໄດ້ຕົວະລູກຕິ? ບໍ່ເຫັນແທ້ໆເນາະ. ບໍ່ເຫັນແທ້ລະ ພໍ່ມາກໍບໍ່ເຫັນ. ເຫັນແຕ່ແມ່ນົກໃຫຍ່ຢູ່ຫັ້ນ. ເຫັນແຕ່ແມ່ອັນນົກໃຫຍ່ຫັ້ນແຫຼະ. ນັ່ງຢູ່ຫັ້ນ ຖາມເບິ່ງວ່າເຫັນບໍ່ ບໍ່ເຫັນ ບໍ່ເຫັນມາ. ມັນບໍ່ໄດ້ລົງມາ ອັນລົງມາເຫັນກໍເລີຍເອົາໄປພຸ້ນແຫຼະ. ນີ້ເຂົາໄປຊິນີ້ຢູ່ຊື່ກໍ ຈ້າ ເມື່ອວານມາຢູ່ນີ້ກໍເມື່ອວານ. ຫວັງເດີ ໄປລີ້ຢູ່ເຮັດບ້ານຄຳ ເຂົາເຫັນເຂົາກໍເອົາໄປພຸ້ນແຫຼະ. ຢາກເອົາໄປເນາະ. ໄປຊອກຍາກໂອ້ ຊອກຍາກ ບ້ານຄຳແດ່ ກັບບັນດາຊຸງແດ່ ເຂົາມັກໂອ້ລະຊຸງກໍ. ເຂົາລັກເອົາໄປລະ ຊຸງກໍໄປເຮັດອັນເມຍອັນຜົວຢູ່ພຸ້ນ ຊອກກໍບໍ່ເຫັນ. ໂທກໍບໍ່ຕິດແຫຼະ. ເອົາກິນມັນເອົາ ມັນເລີຍ. ແຕ່ໄປເຮີໄປວີໄປລີຢູ່. ເຈົ້າ ເຈົ້າ ແລ້ວກໍໄປທ່ຽວຫຼິ້ນເຮືອນເຮົາຫັ້ນ ນອນຫັ້ນ ຢາກກິນປູຢາກກິນປາກໍໄປຈົກຫັ້ນ ກິນອີ່ມແລ້ວກໍແຕ່ຢາກເລັກຢາກນ້ອຍແລ້ວກໍລົງ. ທາງເຂົ້າແລ້ວມັນກາຍນ້ຳປຸ້ນໜ້ອຍໜຶ່ງເພາະ ແລ້ວມັນມີທາງອັນເຂົ້າສວນກ້ວຍຈີນເດີ ແລ້ວກໍມີແລ້ວໄຟຟ້າຫັ້ນນະ ລ້ຽວຊ້າຍກໍ ເວລາເຮົາຂຶ້ນໄປຫັ້ນນະ ແລ້ວກໍຂ້າມມາຊື່ໆເລີຍ ຂ້າມຂົວແລ້ວກໍຊື່ໆເລີຍ ມາທາງຢູ່ປ່າ ປ່າດົງອັນເປັນດອນໜຶ່ງ ປ່າດົງແກ່ຫັ້ນແຫຼະເພາະເດີ. ເຂົາເຈົ້າກຳລັງອອກໄປແລ້ວເພາະ ມາຂໍແຊບໆເພາະເອີຍ ບັກຫຼາຍໆໃໝ່ໆນີ້ແຫຼະ ແຕ່ວ່າລຸງຊິໄດ້ຂຶ້ນພູໄປຕື່ມພຸ້ນແຫຼະ ຂັບໄປຫ້ວຍມຽງພຸ້ນແຫຼະ. ຍັງກະໄປເອົານຳລູກເດີ ລູກເຜີຢູ່ຫັ້ນແຫຼະ ລູກເຜີກໍຢູ່ຫັ້ນ. ນີ້ມີຄົນຊື້ແລ້ວເດີ ມາຂໍເດີ ບໍ່ຖ້າໄປໃສກໍໄດ້ ໄປຂໍນຳລູກນົກຫັ້ນ ແລ້ວກໍວ່າມີຄົນຊິມາເອົາແລ້ວ ຊິໄດ້ ເຂົາຊິຂີ່ລົດໃຫຍ່ມາເອົາເດີ. ເຂົາຂີ່ລົດມາທີ່ພຸ້ນເນາະ ໄກເນາະ. ເອີ ເຂົາຂີ່ມາທີ່ລົດມາພຸ້ນມາ. ປ້າ ນອນໄປໃສວະເນາະ? ເຂົາຊິລີເຂດນີ້ບໍ່? ເຫັນຮອຍອັນຟັນມັນຕຸນຢູ່ຫັ້ນຢູ່. ເຂົາຟັນແລ້ວເຂົາກໍຊິກັບໄປລຳລາວຊິ. ໂອ້ ກັບ ໄປຊິເດີ ບ່ອນເທິງນັ້ນບໍ່ຮອດ ບໍ່ເຫັນ ບໍ່ເຫັນເຂົາມາ. ຍົງ ມາເອົາຂະໜົມມາ ອີ່ພໍ່ເອົາຂະໜົມໃຫ້ລູກໄວ້. ເຕົ້າເອີຍ ຈອມ ຄັນຢູ່ເຂດນີ້ແລ້ວ ມາເອົາຂະໜົມອີ່ພໍ່ໄວ້. ໂອ້ ໄປໃສເນາະ? ຖ້າພໍ່ວັນມາເພິ່ນກໍເນາະ ລາວຊິມາຊື້ຊີ້ນອ້າຍວາດ. ອີ່ມແລ້ວນະພໍ່. ອັນນີ້ລູກເອົາໄວ້ເດີນທາງເດີ. ກິນຂະໜົມບໍ່? ວ່າ ລົດນ້ຳໜັກເດ້ພີ່ນ້ອງເອີຍ. ກ່ອນຈະໃສ່ນ້ຳມາແທ້. ເນາະ ເດັກນ້ອຍໄປໃສເນາະ? ແມ່ນເຂົາຊິໄກ່ຂຶ້ນອັນຫ້ວຍມ້ຽງບໍ່ຫື? ວ່າແຫຼະ. ຄັກເນາະ. ຄັກ. ເຮີ້ຍ ໄປໃຫ້ແມ່ອີນົກແດ່ເນາະ. ກິນໄດ້ບໍ່? ເອົາຕົວນີ້ ເອົາທັງທົ່ວທັງໝົດ ທັງທົ່ວມັນ ກິນທັງທົ່ວ ເປັນທາງ. ເອົາ ກິນໄປນຳທາງ. ເອົາສອງຖົງບໍ່? ຖົງດຽວ. ໄປວັດເດີ ເອົາຈັກຖົງ? ເອົາຖົງດຽວ. ອັນນີ້ໄວ້ໃຫ້ແມ່ນົກ ໄປໃຫ້ຈຸເດັກນ້ອຍເດ້. ໄປໃສວະຫື? ພໍ່ບ້ານກໍນານມາເນາະ. ເອີຍ ເກັບເຄື່ອງໄວ້ກ່ອນ. ໂອ້ຍ ເມື່ອຍ ຍ່າງຂຶ້ນພູນີ້ ສະເພາະແມ່ນົກໃຫຍ່ບໍ່ໄດ້ເນາະ. ຄັນແມ່ນົກໃຫຍ່ນີ້ໄປຢູ່ບ້ານນຳ ບໍ່ຄຽດຕິ? ວ່າ ເພາະຢູ່ຫັ້ນແລ້ວກໍນອນຜູ້ດຽວຫັ້ນບໍ່? ເອີ ລະບໍ່ຢ້ານ. ຖາມເບິ່ງກັນ ສະໝໍອີນົກໃຫຍ່ຫັ້ນກໍວ່າອີຢູ່ບ້ານກໍຢູ່. ເພາະວ່າໄປບອກເມຍເດີວ່າ ຄັນເຂົາປຸກເຮືອນ ຄັນວ່າເມື່ອຍແລ້ວກໍໄປຢູ່ນຳອີຫຼີ ຢູ່ນຳຈຸອັນນັ້ນ ອັນລູກບຸນນຳຊີ້ເດີ. ທົ່ວແມ່ນົກໃຫຍ່ນີ້ບໍ່ໄປແລ້ວພີ່ນ້ອງ ເມື່ອຍແລ້ວ. ກໍຊິໄດ້ລະດົມຈຸນີ້ຕິໄປຢູ່ນະ. ນີ້ກໍແມ່ນ ເນາະ ເດັກນ້ອຍຢູ່ຊິເດີເກາະ. ໂອ້ຍ ເນາະ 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 ສະແດງເນາະ ພີ່ນ້ອງເອີຍ ເດັກນ້ອຍກໍໄດ້ ມີແຕ່ຖ້າອັນພໍ່ບ້ານມາແລ້ວສຳພາດເບິ່ງ. ແຕ່ເມື່ອກີ້ເຫັນແລ້ວຮອຍຫັ້ນນະ ດຽວນີ້ຍຸງຂະໜາດ ພີ່ນ້ອງເອີຍ. ຖືວ່າແນວນັ້ນແຫຼະພີ່ນ້ອງ ຖືວ່າຄລິບນີ້ບ່າວນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ແຫຼະ ເພາະບໍ່ຟ້າວແລ້ວພີ່ນ້ອງເອີຍ. ເຮົາຈະຊອກກ່ອນ ເພາະວ່າມັນຢູ່ເຂດນີ້ ຊອກເຂດນີ້ກ່ອນ ແລ້ວກໍແບ່ງກັນ ກິນພາແລ້ວແບ່ງອີນົກແດ່ ລູກອີກິນ ກິນຫົວຊີ້ນພາ ກິນ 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 ອີນົກນີ້ ອີນົກກໍກິນ ຊີ້ນຕຸເກັ່ງພີ່ນ້ອງເອີຍ ກິນຫວາ. ເອົາ ແນວນັ້ນແຫຼະພີ່ນ້ອງເອີຍ ຄລິບນີ້ບ່າວນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວນຳຂໍກ່າວຄຳວ່າສະບາຍດີ. ແລ້ວກໍເອົາເຂົ້າແດ່ ແລ້ວກໍເອົາຂອງກິນ ໄດ້ຊື້ຂອງກິນຫັ້ນ. ແມ່ນແຫຼະ. ເສມາ ຍ່າງມາເລີຍ.